ໂທ້ ໄກ່ກໍລົງຕະກ້າພຸ້ນແລ້ວພີ່ນ້ອງເອີຍ. ໂອ້ ທາງອາດກໍກຳລັງໄປໄລ່ເນາະ. ໂທ້ ເຮັດ ໄລ່ມາທີ່ເຮົາພີ້. ໃສ ບໍ່ຢ້ານເລີຍໄກ່ອັນນີ້ເນາະ. ດັງໆ ດັງໆ ລຸງອາດ. ໂອ້ ໂຕ່ງນ້ຳຝົນບໍ່ນີ້? ແມ່ນ. ໂອ້ ກິນ ມີນ້ຳກິນ. ເອົ້າ ໂອ້ ນ້ຳກິນຫາ ເຈົ້າເອົານ້ຳຝົນບໍ່ກິນ? ໂດຍ. ເມື່ອກ່ອນຫັ້ນໄດ້ສາວນ້ຳຫຍັງກິນ? ຕອນຢູ່ພຸ້ນກໍກິນນ້ຳສ້າງຢູ່ພຸ້ນ. ເມື່ອກ່ອນເນາະ ກິນນ້ຳສ້າງ ເຮົາຄິດວ່າເຈົ້າກິນນ້ຳຕຸກນີ້ ບໍ່ແມ່ນບໍ່? ບໍ່. ຢູ່ໄກມັນໄປຊື້ລຳບາກ. ບໍ່ມີຄົນໄປຊື້ຕິ. ກີ້ຫັ້ນບໍ່ໄດ້ກິນບໍ່ ນ້ຳສ້າງນ້ຳຫຍັງກະ? ກິນນ້ຳສ້າງຕົວນັ້ນຕອນຢູ່. ບໍ່ ອັນຕອນເຈົ້າຍັງບໍ່ໄດ້ມາຢູ່ພີ້ນີ້? ກິນນ້ຳຂວດແຫຼະ. ເອົາ ແລ້ວບາດນີ້ກັບມາຈາກພຸ້ນແລ້ວ ມາຢູ່ພີ້ແລ້ວ ເລີ່ມກິນນ້ຳສ້າງນ້ຳຫຍັງໄປ. ກິນແລກໆ ເປັນແນວໃດ ກິນໄດ້ຢູ່ບໍ່? ກໍທຳມະດາ. ທຳມະດາ. ກິນກໍບໍ່ຄ່ອຍຢາກແລ້ວປານໃດ ກິນດຸໆເອົາ. ກິນເທົ່າໃດ ຮະ? ໂອ້ ຕີນບາດ ຕີນ ຫົວຂວັນຕົວເອງ ບາດເອົາໄວ້ຢາກະໂລດ. ຈັ່ງຊິຕົບຜູ້ ຕີນມັນມາຈ້າກໍອອກມາບາດນີ້. ເວີພີ້ ຫົວຂວັນຕົວເອງແຕ່ເດິກຜູ້ ແລ້ວລຸກ. ຍັງເມື່ອຍຢູ່ຕິ? ຍັງເມື່ອຍຢູ່ບໍ່? ເມື່ອຍຢູ່ຫັ້ນລະ ອັນນັ້ນມັນວ່າຊິໄປຫາໝໍ ມື້ນີ້ກໍຄານຳໄກ່. ໂອ້ ເຮັດອັນນີ້ກ່ອນ. ທາງຢູ່ນະ. ເອົາ ພີ່ນ້ອງເອີຍ ເປີດພາບຂຶ້ນມາບາດນີ້ກັນເນາະ. ໂທ້ ໄກ່ກໍລົງຕະກ້າພຸ້ນແລ້ວ ພີ່ນ້ອງເອີຍ. ໂອ້ ທາງອາດກໍກຳລັງໄປໄລ່ເນາະ. ໂທ້ ເຮັດ ໄລ່ມາທີ່ເຮົາພີ້. ໃສ ບໍ່ຢ້ານເລີຍໄກ່ອັນນີ້ເນາະ. ດັງໆ ດັງໆ ລຸງອາດ. ຕະກ້າລົງໄກ່ແລ້ວ ຄືຫົງ ຕະກ້າລົງໄກ່ ຕະກ້າລົງໄກ່ແລ້ວ ຕະກ້າເຈົ້າມາລົງບໍ່? ຕະກ້າລົງໄກ່ແລ້ວ. ໂອ້ຍ ແມ່ນໄກ່ລົງຕະກ້າບໍ່? ຮະ? ບໍ່ແມ່ນໄກ່ລົງຕະກ້າ. ສະບາຍດີເດີ ໂດຍ ສະບາຍດີ. ຕະກ້າລົງໄກ່. ເພິ່ນກໍບໍ່ເຫັນເດ້ ເພິ່ນກໍບາງເທື່ອເພິ່ນນັ້ນນັ່ງເຮັດນັ້ນເຮັດນີ້ເນາະ. ແລະ ເຮົາກໍເບິ່ງຊ່ອຍກັນພີ່ນ້ອງ. ເພິ່ນຫວ່ານທາງນີ້ຕະກ້າ ໂອ້ ສີ່ຫ້າຕາຜູ້ເພິ່ນຫວ່ານເນາະ. ໂດຍ ໂອ້ ເອົາ ພີ່ນ້ອງເອີຍ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນພີ່ນ້ອງເນາະ. ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ແລະກະຢູ່ທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງ YouTube ນ້ອງພັດໄຊ Channel ອີກຄືເກົ່າພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ມາພົບມາພໍ້ກັນກັບນ້ອງພັດໄຊໃນຕອນນີ້ເນາະ ກະໄດ້ເດີນທາງເຂົ້າມາຫາທາງລຸງອາດເພິ່ນຄືເກົ່າພີ່ນ້ອງເນາະ. ມື້ນີ້ເຂົ້າມາກະສວຍແດ່ພີ່ນ້ອງເນາະ 10 ໂມງປາຍແລ້ວພີ່ນ້ອງເອີຍ. ເພາະວ່າຝົນຕົກມື້ເຊົ້ານີ້ເນາະ ຝົນຕົກວ່າຊິມາແຕ່ເຊົ້າຢູ່ພີ່ນ້ອງເອີຍ. ມື້ເຊົ້ານີ້ກະຕື່ນແຕ່ເຊົ້າໆເນາະ ກະຊິມາຖ່າຍຄລິບ ແລະຊິອອກໄປຮ້ານແຕ່ເຊົ້າວ່າພີ່ນ້ອງເນາະ ໄປຊ່ອຍວຽກແມ່ພີ່ນ້ອງເນາະ. ເພາະວ່າມື້ນີ້ທີແລກແມ່ເພິ່ນວ່າຊິປິດຮ້ານ ບໍ່ໄດ້ປິດຊ້ຳພີ່ນ້ອງເນາະ ເພິ່ນວ່າຊິປິດຮ້ານເທພື້ນ ແຕ່ບໍ່ໄດ້ປິດ ເພາະວ່າເພິ່ນຢ້ານເທບໍ່ແລ້ວມື້ດຽວພີ່ນ້ອງເອີຍ. ເລີຍວ່າເປີດແລ້ວເທເທື່ອລະໜ້ອຍ ເທເທື່ອລະເຄິ່ງເພິ່ນວ່າພີ່ນ້ອງເນາະ. ນ້ອງພັດໄຊເລີຍອຸດສ່ານອນແຕ່ເວັນມື້ຄືນນີ້ ນອນແຕ່ 9 ໂມງ 10 ໂມງນີ້ແຫຼະພີ່ນ້ອງເນາະ. ມື້ຄືນກໍບໍ່ໄດ້ຈັດງານວັນກົງວັນເກີດຫຍັງດອກພີ່ນ້ອງເນາະ ບໍ່ໄດ້ຈັດບໍ່ໄດ້ຫຍັງພີ່ນ້ອງເອີຍ. ກໍບໍ່ມີເງິນມີຄຳແດ່ພີ່ນ້ອງເນາະ ກັບອີກຢ່າງກໍເຮົາກໍບໍ່ໄດ້ ເຮັດທຸກປວກທຸກປີເນາະ. ປີກາຍນີ້ກໍເຮັດຢູ່ພີ່ນ້ອງ ປີກາຍນີ້ເນາະ ເຮັດແບບວ່າ ພໍແບບວ່າເປັນພິທີເນາະ ສ້າງສັນກັບຄອບຄົວເລັກໆນ້ອຍໆ ປີກາຍນີ້ກໍເນາະ ກໍເຮັດ 2-3 ປີແລ້ວພີ່ນ້ອງເອີຍ ເຮັດ 2-3 ປີຊ້ອນ. ປີນີ້ກໍບໍ່ໄດ້ເຮັດພີ່ນ້ອງເນາະ. ທີແລກແມ່ຂອງນ້ອງພັດໄຊເພິ່ນກໍວ່າ ຊິເຮັດບໍ່ ເພິ່ນວ່າ ແມ່ເພິ່ນຊິຫາຊື້ອັນ ຊີ້ນດົງຊີ້ນດາດມາເຮັດກິນແຫຼະພີ່ນ້ອງເນາະ. ແຕ່ວ່ານ້ອງພັດໄຊວ່າຢ່າແລ້ວວ່າເນາະ ກັບອີກຢ່າງຕົວເອງກໍບໍ່ມີເງິນແດ່ພີ່ນ້ອງເອີຍ. ກັບແມ່ເພິ່ນກະ ເພິ່ນຊິຊື້ໃຫ້ ແຕ່ວ່າມັນກະເກງໃຈເພິ່ນແດ່ພີ່ນ້ອງເນາະ ເພາະວ່າຕອນນີ້ກໍຍັງເປັນໜີ້ເພິ່ນແດ່ພີ່ນ້ອງເອີຍ ຢືມເງິນແມ່ມາໃຊ້ກ່ອນ. ເພາະວ່າຊ່ວງນີ້ນ້ອງພັດໄຊກະເຕືອນກ່ອນພີ່ນ້ອງເນາະ ບໍ່ໄດ້ໄປຖ່າຍຄລິບພີ່ນ້ອງເນາະ ບໍ່ໄດ້ລົງຄລິບເປັນເດືອນ ເດືອນກີ້ນີ້ເລີຍບໍ່ ມາເດືອນນີ້ບໍ່ມີເງິນເດືອນພີ່ນ້ອງເອີຍ ໄດ້ເງິນ 10 ຫຼຽນ ເພິ່ນກໍບໍ່ໂອນໃຫ້ແຫຼະພີ່ນ້ອງເນາະ. ຕອນນີ້ກໍຍັງເປັນໜີ້ເພິ່ນ 4-5 ພັນພີ່ນ້ອງເອີຍ ເພື່ອຮອດເດືອນໜ້າອີກຈັ່ງຊິໄດ້ເງິນເດືອນເນາະ ພຸ້ນແຫຼະ ທີ 20 ປາຍເດືອນໜ້າພຸ້ນແຫຼະພີ່ນ້ອງເອີຍ ຈັກຊິໄດ້ຢືມເພິ່ນອີກຈັກພັນ ເພື່ອຊິຮອດເດືອນໜ້າພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ຈັ່ງໃດກະເຂົ້າມາເບິ່ງມາຊົມນຳທາງບ້ານເຮືອນຂອງລຸງອາດວ່າເປັນຈັ່ງໃດເນາະ. ເມື່ອຄືນນີ້ກໍຝົນຕົກ ເພິ່ນລຸງອາດວ່າ ແລ້ວກະມື້ເຊົ້ານີ້ກໍວ່າຕົກອີກ ມື້ເຊົ້ານີ້ພີ່ນ້ອງເນາະ ຕົກແຕ່ເຊົ້າໆ ພີ່ນ້ອງເອີຍ. ເອົາ ພີ່ນ້ອງ ຈັ່ງໃດກໍມາເບິ່ງມາຊົມນຳກັນເນາະ. ນ້ຳກໍຈົນອັ່ງໄຮ່ນາ ຖືວ່າແຫ້ງເຕີບໄດ໋ນີ້ເນາະ ບໍ່ລຸງອາດ? ເອີ ແຫ້ງ. ເອີ ຕົກແຕ່ເຊົ້າ. ຫຍັງ? ເອີ ລືມນ້ຳກ້ອນ ເຮົາໄປເອົານ້ຳກ້ອນໄວ້ໄວ້ກ່ອນ ວ່າແຕ່ລົມກັບສາວບຸນກີ້ນີ້ຈົນລືມເນາະ. ໂອ້ຍ ເປື່ອຍເບິດແລ້ວປະຈັກ. ຫິ້ວໄປໂລດລຸງອາດນະ ໄປທາງໃດ? ນ້ຳກ້ອນມາໃຫ້ຄືເກົ່າພີ່ນ້ອງເອີຍ. ເອີ ບໍ່ເປັນຫຍັງ. ໂອ້ ຖືກຢາດົມເຮົາ ໄດ້ໃຄຢູ່. ເຂົ້າ ຮະ ໄປ ເຮົາກໍຊິໄປພຸ້ນຄືກັນແຫຼະ. ໄປໄດ້ບໍ່ນະ ບໍ່ໂລມບໍ່? ໃຊ້ກີ້ນີ້ພຸ້ນ ບໍ່ໃຫ້ສາວບຸນຍ່າງມາທາງນີ້ເນາະ ພາລາວຍ່າງອ້ອມ. ມັນກໍບໍ່ໄດ້ຕິດຕີນປານໃດພີ່ນ້ອງເອີຍ ມັນເລີ່ມແຈບແດ່ແລ້ວເນາະ ມັນແຈບແດ່ແລ້ວພີ່ນ້ອງເອີຍ. ລົດເຂົ້າມາກໍຄືຊິບໍ່ໂລມປານໃດດອກ ເບິ່ງຊົງນີ້. ນີ້ ວ່າຍ່າງກໍໄດ້ຢູ່ພີ່ນ້ອງເນາະ. ໂອ້ ຢາດົມອັນນີ້ແຊ່ນ້ຳກ້ອນເພິ່ນແຮ່ງຫອມພີ່ນ້ອງເນາະ ມັນເຢັນເພິ່ນແຮ່ງຫອມ. ເອົາແຕ່ນ້ຳກ້ອນໄດ້ທຸບໃສ່ເສົາ ຢ່າເອົາຫົວທຸບໃສ່ອີກໄດ໋. ເອົາໄປໄດ້ກໍໂປກ ໂປກ ໂປກ ເອົາແຫຼະ ໂນໄປແຫຼະເນາະ. ຍັງຢູ່ບໍ່ຕົວຫວານ? ຍັງໜ້ອຍໜຶ່ງເນາະ. ວ່າຊິບໍ່ຊື້ມາແລ້ວ ທີແລກວ່າຢ້ານມັນຍັງ ຢ້ານຈະຮ້ອນ. ຕາຍເຂົາກໍສອບ ຫາໃຈບໍ່ໄດ້ ເອົາຄົນເຂົາກໍຕາຍຄືກັນ ເຕັງກັນເພື່ອຊິຮອດ ໃຜບອກ ຕາຍຈັກໂຕ ຮະ ປາດໂທ້ ຄົນແຖວນີ້ບໍ່ເພິ່ນມາຫຼິ້ນນຳ? ຄົນແຖວນີ້ບໍ່ລຸງອາດ? ເອີ ດຽວເພິ່ນກາຍມາ. ເອົາ ກາຍມາທາງມາພຸ້ນ ຄືວ່າເທິງພຸ້ນ. ເອີ ມາພົບ ມາພົບລຸງ. ຫາກໍອອກມານອນຄືນ. ເອີ ມີໝູ່ແລ້ວບັດນີ້ເນາະ ໝູ່ເລີ່ມຫຼາຍແລ້ວ ຍາມໄຮ່ຍາມນາພີ່ນ້ອງເອີຍ. ໄປກ້ານທາງໃດກໍບໍ່ຢ້ານ ຢ້ານແຕ່ຢ່າງດຽວເວລາເຂົ້າຫ້ອງນ້ຳເນາະ. ມື້ເຊົ້ານີ້ກໍແຂ່ງຄົນໄປເຂົ້າຫ້ອງນ້ຳ. ເຊົ້ານີ້ຫາໄດ້ ໂດຍມັນອົດບໍ່ໄດ້. ແລ້ວຝົນຕົກແຕ່ເຊົ້າເລີຍບໍ່ມື້ເຊົ້ານີ້? ຕົກແຕ່ເຊົ້າ. ຕົກແຕ່ມື້ຄືນນີ້ ຕົກແຕ່ຄືນ. ຕົກປະມານ 3 ໂມງ 4 ໂມງ. ເອີ ມັນຕົກລິນຫັ້ນນະ ຕົກແລ້ວກໍຢຸດ ຕົກແລ້ວກໍຢຸດຫັ້ນນະ. ແລ້ວມາແຮງມື້ເຊົ້ານີ້ບໍ່? ໂດຍ. ເຮົາຕື່ນເຊົ້ານີ້ 6 ໂມງ ຄືວ່າ ເຊົ້ານີ້ແຮງ ບໍ່ໄດ້ຍິນສຽງພີ່ນ້ອງ ຕື່ນມາກໍຢູ່ໃນຫ້ອງແລ້ວ ໄດ້ຍິນສຽງຝົນກໍເລີຍບໍ່ລຸກມື້ເຊົ້ານີ້ ຈົນ 7 ໂມງປາຍຈຶ່ງລຸກອອກມາ. ໂອ້ ກໍຝົນເລີ່ມເຊົາແລ້ວ ເຊົາແລ້ວກໍຕົກ ເຊົາແລ້ວກໍຕົກຢູ່ຫັ້ນເນາະ. ໂອ້ ໂຕ່ງນ້ຳຝົນບໍ່ນີ້? ແມ່ນ. ໂອ້ ໂອ້ຍ ກິນ ມີນ້ຳກິນ. ເອົ້າ ໂອ້ ນ້ຳກິນຫາ ເຈົ້າເອົານ້ຳຝົນບໍ່ກິນ? ໂດຍ. ເມື່ອກ່ອນຫັ້ນໄດ້ສາວນ້ຳຫຍັງກິນ? ຕອນຢູ່ພຸ້ນກໍກິນນ້ຳສ້າງຢູ່ພຸ້ນ. ເມື່ອກ່ອນເນາະ ກິນນ້ຳສ້າງ ເຮົາຄິດວ່າເຈົ້າກິນນ້ຳຕຸກນີ້ ບໍ່ແມ່ນບໍ່? ບໍ່. ມັນຢູ່ໄກ ມັນໄປຊື້ລຳບາກ. ບໍ່ມີຄົນໄປຊື້ຕິ. ເຮົາເລີຍຄິດວ່າເຈົ້າກິນນ້ຳມັນຊື້ນ້ຳຕຸກໃດ. ຢືມເພິ່ນ. ຢືມບໍ່ຕຸກອັນນີ້ກະ? ຕອນເພິ່ນມາເຮັດເຮືອນນີ້ເດ້ ຕອນເພິ່ນມາເຮັດເຮືອນ ກໍເລີຍໄປຢືມກະຕຸກເພິ່ນ. ຢືມນຳໃຜນະ? ຢືມນຳເອື້ອຍຮັກ. ອໍ ຮ້ານຄ້າ. ເອື້ອຍຮັກ ເອື້ອຍນີ້ນະ. ໂອ້ ເອື້ອຍຮັກ ເອື້ອຍແພງລາວ. ໂອ້ ຕຸກອັນນີ້ຊື້ເອົາກະບໍ່ແພງປານໃດ ເປັນປະມານໜ່ວຍລະ 100 ໜ່ວຍລະ 100 ບາດ ຄັນຊື້ກະ. ມັນບໍ່ມີ. ເຮົາເວົ້າສົມມຸດຫັ້ນນະ ພີ່ນ້ອງເນາະ ຄືອັນນ້ອງພາໄຊກໍເຫັນເພິ່ນຂາຍຫາຕຸກລະ 100 ຊື້ມາໄວ້ເນາະ ຄັນວ່າມີເງິນ ພີ່ນ້ອງເອີຍ ພໍໄດ້ໃຊ້ ພໍໄດ້. ຊຸເຈົ້າບໍ່ໄດ້ຕົ້ມບໍ່? ຖ້າກິນແຕ່ເທື່ອຕົ້ມ ບໍ່ໄດ້ຕົ້ມ ກິນເລີຍ. ໂອ້ ນ້ຳຝົນນີ້ກໍກິນເລີຍບໍ່? ເອົາ ຕອງຢູ່ບໍ່ຊະ? ຕອງແດ່ບໍ່ຕອງແດ່. ຢ້ານວ່າຕົ້ມກ່ອນ ຂ້າເຊື້ອກ່ອນ. ຄັນນັ້ນ ຄັນຍາມແລ້ງເດ້ ຊິກິນຫຍັງນະ? ນ້ຳກອກນີ້ແຫຼະບໍ່? ບໍ່ຮູ້ຈັກຍາມແລ້ງ ເພາະວ່າແຕ່ກ່ອນຢູ່ພຸ້ນ ກິນນ້ຳສ້າງຢູ່ພຸ້ນ. ເມື່ອກ່ອນກິນນ້ຳສ້າງ. ອໍ ອັນນີ້ຍາມຝົນລະຊິກິນນ້ຳຝົນບັດນີ້ເນາະ. ແມ່ມາຢູ່ພີ້. ຄັນແນວບໍ່ມີອີ່ຫຼີກະແຫຼະ ນ້ຳກອກນີ້ແຫຼະເນາະ. ໂດຍ ຕົ້ມກິນນະ ກິນໄດ້ຢູ່ນ້ຳກອກນີ້ກະເນາະ. ອັນນັ້ນບໍ່ມີອີ່ຫຼີພີ່ນ້ອງ. ບໍ່ເຄີຍກິນບໍ່ນ້ຳຕົວນີ້? ເພາະວ່າມາຢູ່ນີ້ກະພໍດີຍາມຝົນພໍດີເລີຍ ກະຕົກນ້ຳຝົນກິນ. ເພາະວ່າຫາກະມີແດ່ເນາະ ກອກກະໄດ້. ໂດຍ ຕອນຢູ່ກຸງເທບໄປສັງກະຊື້ກິນບໍ່ນ້ຳນີ້? ຊື້ນ້ຳແພັກກິນ. ນ້ຳພີ້ແລ້ວມັນຍາກແຫຼະເນາະ ທັງອັນ ມັນຍາກ ທັງໄປຊື້ໄກແດ່ເນາະ. ໂດຍ ບໍ່ມີຄົນໄປຊື້ແດ່ ເງິນແດ່ເນາະ. ໂດຍ ຫຼາຍຢ່າງຫຼາຍແນວພີ່ນ້ອງເອີຍ. ຄະແນນວ່າຊື້ນ້ຳຕຸກໃຫຍ່ນີ້ກະ ມັນກະບໍ່ມີຄົນໄປຊື້ເນາະ. ໂດຍ ຄືທາງແມ່ບົວຄຳເອື້ອຍຂອງເພິ່ນກະໄປບໍ່ໄດ້ພີ່ນ້ອງ ແບບວ່າໄປໄດ້ຢູ່ ແຕ່ວ່າຊື້ມານີ້ແຫຼະ ມັນຊິຊື້ມາບໍ່ໄດ້ເນາະ. ໂດຍ ຈັກແລ້ວຊື້ແລ້ວໄປບີບໃສ່ຕຸກຄົວເສືອມາ. ເພິ່ນກໍເອົາມາໄດ້ຢູ່ ໃສ່ຂາດ ຂາດຈັກມາ ເພິ່ນເອົາມາຢູ່. ເຄີຍເອົາມາຢູ່ບໍ່? ແຕ່ຕອນນີ້ເພິ່ນຕາບໍ່ຄ່ອຍເຫັນຫູ. ແຕ່ກີ້ເຄີຍເອົາມາຢູ່. ໂອ້ ໂອ້ ຄັນ ກິນໄປແຫຼະ ກິນໄປ ມີຫຍັງກໍກິນໄປ. ແຕ່ກີ້ຫັ້ນບໍ່ໄດ້ກິນບໍ່ ນ້ຳສ້າງນ້ຳຫຍັງກະ? ກິນນ້ຳສ້າງຕົວນັ້ນຕອນຢູ່. ບໍ່ ອັນຕອນເຈົ້າຍັງບໍ່ໄດ້ມາຢູ່ພີ້ນີ້? ກິນນ້ຳຂວດແຫຼະ. ເອົາ ແລ້ວບາດນີ້ກັບມາຈາກພຸ້ນແລ້ວ ມາຢູ່ພີ້ແລ້ວ ເລີ່ມກິນນ້ຳສ້າງນ້ຳຫຍັງໄປ. ກິນແລກໆ ເປັນແນວໃດ ກິນໄດ້ຢູ່ບໍ່? ກໍທຳມະດາ. ທຳມະດາ. ກິນກໍບໍ່ຄ່ອຍຢາກແລ້ວປານໃດ ກິນດຸໆເອົາ. ກິນເທື່ອລະໜ້ອຍ. ກິນແລ້ວກໍຫິວ ກິນແລ້ວກໍຫິວ ກິນແລ້ວກໍຢາກ ກິນແລ້ວກໍຢາກ ມັນບໍ່ ບໍ່ແລ້ວເນາະ ເອົາງ່າຍໆກະ. ມື້ນີ້ກໍປົກກະຕິ. ຫາປັບໂຕໄດ້ແລ້ວ ເອົາງ່າຍໆກະເນາະ ປັບໂຕປັບຫຍັງໄດ້ແລ້ວ. ນ້ອງປາໄຊກໍເຄີຍກິນຢູ່ພີ່ນ້ອງ ເຄີຍກິນຮອດນ້ຳໜອງພຸ້ນແຫຼະ ນ້ອງປາໄຊກໍ ຊ່ວງອັນ ຕອນນັ້ນເຮັດໄຮ່ເຮັດນາກໍໄປຫາຕິດຈັກຈັ່ນ ຫາຕິດຈັກຈັ່ນແລ້ວນ້ຳກິນເບິດ. ບາດນີ້ໄກຖຽງນາໄປປ່າ ເຫັນນ້ຳໜອງ ກິນຮອດນ້ຳໜອງຕອນຍັງນ້ອຍກະ ຄິດໃຫຍ່ມາຄິດແລ້ວຍັງອັນເຍືອງຢ້ານປີງເຂົ້າປາກຢູ່. ເນາະ ພີ່ນ້ອງເນາະ ເມື່ອກີ້ນີ້ມີຄົນໂທມາ ພໍດີມັນຕັດໄປເລີຍພີ່ນ້ອງເອີຍ. ເພາະວ່າໂທລະສັບໜ່ວຍດຽວນີ້ ແຕ່ກີ້ໃຊ້ສອງໜ່ວຍແລ້ວ ຄະແນນຄົນໂທມາແລ້ວມັນຖືກ ເຂົ້າອີກໜ້ອຍໜຶ່ງພີ່ນ້ອງເນາະ. ແຕ່ວ່າມື້ນີ້ແມ່ດຽວລະມັນຕັດໄປເລີຍ ເພິ່ນຍັງໄດ້ຫົວຄັນໄດໂທມາມື້ກີ້ນີ້ ຫົວຄັນໄດເພິ່ນນັ້ນມາເຮັດ ຊ່າງ ສົງໄສຊ່າງເພິ່ນຢືມມາເຮັດເພດານນັ້ນແຫຼະ ເພິ່ນຈັ່ງໄດ້ໄປສົ່ງເຂົາ. ກິນແລ້ວບໍ່ເຂົ້າມື້ນີ້ລຸງອາດ? ກິນແລ້ວ. ໄດ້ຫຍັງກິນເຊົ້າ? ກິນສົ້ມຜັກ. ສົ້ມຜັກ. ສົ້ມຜັກ ບໍ່ສຽງຊື້ໝາກຜັກປະມານ. ເຝີກິນແຕ່ວານນີ້ບໍ່ເຝີ? ແຕ່ວານນີ້ແລ້ວ. ອໍ ຢ້ານວ່າຍັງບໍ່ທັນໄດ້ກິນ. ຍອດ ຍົກໂປ້ໃຫ້ອີກແລ້ວ. ຂອບໃຈເດີແມ່ເດີ ທີ່ຝາກເຝີຝາກຫຍັງມາໃຫ້ກິນກໍໄດ້. ໂດຍ. ຂໍໃຫ້ຂາຍດີຂາຍດີເດີ ໄດ້ກຳໄລຫຼາຍໆ ຂໍໃຫ້ຈະເລີນຮຸ່ງເຮືອງ. ໂດຍ ບໍ່ເປັນຫຍັງເນາະ ມີກະແບ່ງກັນກິນພີ່ນ້ອງເອີຍ ບໍ່ຍາກດອກເລື່ອງຂອງກິນ. ລາວແຮ່ງຢາກໃຫ້ມາທຸກມື້ ຈັກຊິເອົາຫຍັງມາ ເຮົາວ່າ ຜູ້ມາໃຫ້ກໍຈັກຊິເອົາຫຍັງມາ ເອົາແຕ່ເຝີກະປຽກ ເຝີກະປຽກຫັ້ນແຫຼະເນາະ ແນວອັນນັ້ນ. ປີ້ງ ມື້ໜ້າດຽວຊິເອົາປີ້ງມາຝາກ ກິນຢູ່ບໍ່ປີ້ງ? ກິນ ກິນເບິດ. ປີ້ງພວກ ປີ້ງໃນຮ້ານຫັ້ນແຫຼະ ປີ້ງໝູ ປີ້ງຕັບ ປີ້ງຫຍັງຫັ້ນແຫຼະພີ່ນ້ອງເນາະ ຕາມທີ່ເຮົາຂາຍຫັ້ນແຫຼະ. ໂດຍ. ຍັງທາງນັ້ນເພິ່ນເຮັດຫຍັງຊະທາງນັ້ນ? ເພິ່ນເຮັດຄອກໄກ່ເພິ່ນ. ອໍ ເພິ່ນຊິຈັບໄກ່ຂັງ. ຊິຂັງໄກ່ແລ້ວ. ໂດຍ. ອໍ ເພາະມັນລົງຕະກ້າພຸ້ນເດ້ເນາະ. ໂດຍ. ວ່າຄັນແນວວ່າເຮົາບໍ່ຂັງຈັກເທື່ອ ເພິ່ນບອກຢູ່ບໍ່ຊະ? ເພິ່ນບອກໃຫ້ ເພິ່ນກໍບໍ່ບອກແຫຼະ ເຮົາກໍຮູ້ຈັກເອງແຫຼະ. ມາຢູ່ໃກ້ກັນເນາະ. ໂດຍ. ຕ້ອງຮູ້ຈັກ ຖືກແລ້ວ ຖ້າແຕ່ເພິ່ນບອກຈັກໜ້ອຍ ຫ້ວຍ ຜິດກັນຍ້ອນໄດ້ເນາະ ເລື່ອງນີ້ ພີ່ນ້ອງເອີຍ. ແມ່ນຢູ່ເລື່ອງເລັກນ້ອຍໆ ບາງຄົນ ຫ້ວຍເນາະ ລົງເຂົ້າລົງຕະກ້າເພິ່ນ ສົມມຸດວ່າເຮົາ ຄິດໃສ່ຊະ ສົມມຸດວ່າເຮົາເປັນຄົນເຮັດໄຮ່ເຮັດນາ ແລະໝູ່ເພິ່ນ ໂດຍ ບໍ່ໄດ້ເຮັດ ໝູ່ລ້ຽງໄກ່ເຕັມອາຍະ ໝູ່ບໍ່ຂັງ ເຮົາຊິບໍ່ຢາກຮ້າຍບໍ່ ຄັນເປັນເຮົາເນາະ? ໂດຍ. ຄິດໃສ່ແບບນັ້ນພີ່ນ້ອງເອີຍ. ເອົາໃຈໝູ່ໃສ່ໃຈໂຕ ຈັ່ງຢູ່ນຳກັນໄດ້ເນາະ. ໂດຍ. ຊັ້ນລະຢູ່ນຳກັນບໍ່ໄດ້ເດ້. ເອົາ ດຽວພາພີ່ນ້ອງມາເບິ່ງທາງລາວເຮັດຄອກໄກ່ກ່ອນ ຄັນວ່າແນວໃດພີ່ນ້ອງເນາະ. ເຮັດຜູ້ດຽວລາວເລີຍເນາະ. ຜູ້ດຽວເພິ່ນ. ມາເບິ່ງພີ່ນ້ອງເອີຍ ມັນເປື້ອນຊ້ຳພີ່ນ້ອງ ເບິ່ງ ຍ່າງມາໄດ້ຢູ່ບໍ່ລະ? ໂຕ ຂີ້ຕົມແປະໆເລີຍ ລາວຖອດເກີບເຮັດເລີຍພີ່ນ້ອງເນາະ. ໂອ້ ເວົ້າແລ້ວຫົວແລ້ວທາງນະ ຖອດເກີບລຸຍເລີຍ. ເຮັດຫຍັງເດ້ບັດນີ້? ບານໝົດແລ້ວເນາະ ຕີນກໍໄດ້. ຮະ? ໂອ້ ຕີນບານ ບານໝົດແລ້ວ ຕີນກໍໄດ້. ຫົວຂວັນຕົວເອງ ບານໄວ້ຢາກໍໂລດ. ມີແຕ່ຕົບໂປ້ ຕີນມັນມາຈ້າກໍອອກມາບັດນີ້. ເວີພີ້ ຫົວຂວັນຕົວເອງແຕ່ເດິກພຸ້ນ. ແລ້ວລຸກຂຶ້ນມາກໍເອົາໄກ່ເຕັມໄຮ່ນາເຂົາເດ້ ມັນກໍຊິໄປອີກແລ້ວ. ຫົວຂວັນໄກ່ເຕັມໄຮ່ນາ. ຫົວຂວັນຕົວເອງ. ໂອ້ ຫົວຂວັນຕົວເອງ. ໂອ້ຍ ກໍເວີຢູ່ເນາະ ເຮັດ ອາລົມດີແຕ່ເຊົ້າບໍ່ມື້ນີ້? ອັນນີ້ກໍເບິ່ງຕິເກີບວ່າໃສ່ບໍ່ໄດ້ໄດ້. ມັນຊິໃສ່ໄດ້ເນາະ ເຮົາກໍຍອມແລ້ວ ຄັນໃສ່ໄດ້ ເບິ່ງເດ້ຄົນ ພີ່ນ້ອງເອີຍເນາະ ເດີນລາວກໍ ຕີນກໍເວີຊ້ຳດີ. ຫົວຂວັນຕົວເອງກໍເດີ. ຄັນບໍ່ເຮັດກໍໄດ້ໄກ່ລົງໄຮ່ນາ ເຂົາເຈົ້າກໍຈະບໍ່ຈອກຊິໄປເດ້ ເພິ່ນຊິໄປແລ້ວ. ໄປແລ້ວພຸ້ນ ໂອ້ໂຫ ໄປເບິດແລ້ວເນາະ. ພູດໄປແລ້ວ ພູດ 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 ຮອດເຂົາຄຸກແລ້ວ. ໃຫ້ແມ່ລຸງອາດໄປແມ່. ເຈົ້າຊິໄດ້ໄປຍາມໄກ່ໃຫ້ເພິ່ນແລ້ວ ຈັກໜ້ອຍຊ້ຳຊະໄດ້ເຮັດອັນນີ້ແລ້ວ. ເບິ່ງ ພີ່ນ້ອງເອີຍ ໃຫ້ຢູ່ບົດມື້ນີ້ ຂໍໃຫ້ບົດແບບນີ້ເບິດມື້ເລີຍເດີມື້ນີ້ເນາະ ເພາະວ່ານ້ອງບັດຊາຍຈັ່ງຊິບໍ່ຮ້ອນ ພີ່ນ້ອງເອີຍ ຊິໄປເທພື້ນຢູ່ຮ້ານຈັ່ງຊິບໍ່ຮ້ອນເນາະ. ຂໍໃຫ້ບົດແບບນີ້ເບິດມື້ ເບິດມື້ເລີຍຊະມື້ນີ້ນີ້. ເລື່ອງໄມ້ລາວກໍມ້ຽນເປັນລະບຽບເລີຍພີ່ນ້ອງເນາະ ມ້ຽນເປັນລະບົບລະບຽບ. ມັນບໍ່ເຮັດ ຈະເຮັດແນວໃດລະ ຄັນບໍ່ລ້ຽງກໍໄດ້ລ້ຽງ. ເຮັດອັນນີ້ ເບິດກັນຢູ່ບໍ່ລະໄກ່ນີ້? ເອົາ ຊິຈັບຂັງໄວ້ເລີຍບໍ່ບາດນີ້? ກໍແມ່ກໍຊິເອົາຜ້າມາລ້ອມ ໂອ້ ຜ້າດຳອັນນັ້ນມາລ້ອມເນາະ. ຜ້າດຳອັນນັ້ນມາລ້ອມໄວ້ບາດນີ້. ຊິໃຫ້ມັນຢູ່ໃນນີ້. ໂອ້ ຊິຂັງເອົາສ່ຳໃດນີ້? ຂັງເອົາສ່ຳຫຼັກແມ່ເຮັດນີ້ນະ. ໂອ້ ອັນນີ້ກໍຊິອອກໄວ້ນອກ ອັນນີ້ກໍຊິເຮັດຄອນໃຫ້ມັນນອນໃນນີ້. ເຮັດເອົາແຕ່ສ່ຳນີ້ເນາະ. ແລ້ວເຮົາເຮັດອ້ອມຍາວພຸ້ນດິນເລີຍ. ນີ້ເອົາສ່ຳນີ້ແລ້ວນີ້. ນີ້ກໍມ້ຽນໃຫ້ມັນນອນໃນນີ້ບາດນີ້. ສົມມຸດວ່າໂຕກາງເວັນກໍເອົາໂຕໃຫຍ່ມັນກໍເອົາມາຂັງໃສ່ນີ້ໄວ້. ໂຕນັ້ນມັກຕອດກັນ ໃສ່ມັນກໍບໍ່ໄດ້ ແລ້ວເຮັດໃຫຍ່ກວ້າງແລ້ວກໍບໍ່ໄຫວ ມັນຊິຕາຍເລີຍ. ສ່ຳນີ້ກໍເມື່ອຍແຮງເລີຍ. ອົດທົນເອົາແຫຼະ ໃຫ້ມັນອົດທົນເອົາຊະກ່ອນ. ໂດຍ ຢູ່ໃນເຂົາກ້າຍາວແລ້ວກໍໄຄດອກ. ກ້າຍາວແລ້ວກໍເຂົາຫຼົກເຂົາດຳ ຈັ່ງໃດກໍບໍ່ເກີນອີກເດືອນໜຶ່ງ ເຂົາກໍຫຼົກ ເຂົາກໍໄດ້ປ່ອຍ. ໂດຍ ໃຫ້ມັນອົດເອົາຊະກ່ອນ. ປ່ອຍແລ້ວກໍພຸ້ນແຫຼະ ບາດນີ້ເນາະ ກ່ຽວເຂົ້າອີກພຸ້ນແຫຼະເນາະ. ນັ້ນແຫຼະ. ຍັງເມື່ອຍຢູ່ຕິ? ຍັງເມື່ອຍຢູ່ບໍ່? ຍັງເມື່ອຍຢູ່ຫັ້ນລະ ມັນໜັກ ມັນວ່າຊິໄປຫາໝໍ ມື້ນີ້ກໍຄານຳໄກ່. ໂອ້ ເຮັດອັນນີ້ກ່ອນ. ເອົາສຽງ ເອົາເງິນມາໃຫ້ວານນີ້ກະ. ຢາກໄປຫາໝໍແດ່ ພັດໄກ່ພັດລົງເຂົ້າເຂົາ. ຊິໄປຫາໝໍຢູ່ບໍ່? ໄປຫັ້ນແຫຼະ ບໍ່ໄປໄດ້ ເພິ່ນເອົາເງິນໃຫ້ ໄປຊິເອົາໄວ້. ຊິໄປຫາໝໍໃສໄປຫະ? ຈັ່ງວ່າແລ້ວເບິ່ງກ່ອນ ໄປລາວຫວຽດ. ໄປລາວຫວຽດແລ້ວ ລາງເທື່ອເພິ່ນເຂົ້ານ້ຳເກືອ ນ້ຳເກືອໃຫ້ ລາງເທື່ອກໍ ໃຫ້ເພິ່ນກວດເຊັກສຸຂະພາບເນາະ. ບໍ່ໄປແຕ່ເຫິງແລ້ວນະ. ມັນບໍ່ມີເງິນນະ. ອັນນີ້ມີເງິນແລ້ວ ຍັງບໍ່ມີເວລາບັດນີ້ເນາະ. ແມ່ນ ຍັງຄາບາດນຳໄກ່. ເອົາໆ ສູ້ໆ ສູ້ ໆ. ຜູ້ເບິ່ງໄດ້ຜູ້ ເຮັດແລ້ວ ລ້າງອອກເລີຍໄດ້ສ່ຳນີ້. ສາມເທື່ອ ສີ່ເທື່ອລ້າງແລ້ວກໍຫົວແຫຼະ. ຫົວຂອງຕົວເອງນີ້ແຫຼະ. ຕື່ນມາໂລດງົມຢູ່ນີ້. ເຮັດ ເຈັບແອວເດ້ດຽວນີ້. ເຈັບແອວມາອີກ. ໂອ້ ລະວັງຫຼາຍໆໂລກ ໂຮມເຂົ້າກັນຫຼາຍຢ່າງ ຫຼາຍວຽກເຮັດ. ເປັນເຮັດວຽກກຸມງຸບກຸມງອກນີ້ແຫຼະ. ສູ້ໆ ສູ້ໆ ແລ້ວກໍຈັ່ງອັນໄປອັນກວດກ່ອນຊະ. ແມ່ນ. ເອົາ ມັນບໍ່ໄດ້ເດ້. ແມ່ນ ປະໄວ້ດົນຫຼາຍ ມັນບໍ່ໄດ້ໄດ໋ ອັນຕະລາຍ ຈະອ່ອຍເປັນຫັ້ນເປັນນີ້ ມັນຊິຍາກເນາະ. ເຮັດບ່ອນມານອນບາດນີ້. ລາວເຮັດເບິດພີ່ນ້ອງເນາະ ເຮັດເປັນເບິດ. ເອົ້າ ພີ່ນ້ອງເອີຍ ຊະ ຄລິບນີ້ກະເຂົ້າມາຢ້ຽມຢາມທາງລຸງອາດເພິ່ນຄືເກົ່າພີ່ນ້ອງເນາະ ກະບໍ່ມີຫຍັງຫຼາຍພີ່ນ້ອງເອີຍ. ທາງອາລົມດີ ຫ້ວຍແກກໆໆ ມື້ນີ້. ໂຫດ ໄປໄວ້ໃສ່ເກືອບພຸດເນາະ. ເອົາ ໂອເຄເດີຊະພີ່ນ້ອງເດີເນາະ. ມີແຕ່ວ່າຖ້າທາງເບິ່ງເນາະ ທາງແມ່ບົວຄຳເພິ່ນໄປກວດ ກໍຖ້າເພິ່ນກວດເພິ່ນອອກມາວ່າຊິເປັນຈັ່ງໃດພີ່ນ້ອງເນາະ. ວ່າມີຫຍັງແດ່ ເປັນຫຍັງແດ່ຫັ້ນນະພີ່ນ້ອງເນາະ. ຄືຖ້າຫາກວ່າມີຜູ້ຫຼັກຜູ້ໃຫຍ່ໃຈບຸນທ່ານໃດຢາກຊ່ອຍເຫຼືອທາງລຸງອາດພີ່ນ້ອງເນາະ ເຮັດຫ້ອງນ້ຳໃຫ້ລາວ ກໍຕິດຕໍ່ຫານ້ອງປັດໄຊໄດ້ເດີພີ່ນ້ອງເນາະ. ຫຼາຍຄົນກໍວ່າເຫັນດີເນາະ ຖ້າຫາກວ່າທາງເຮັດເລື່ອງຫ້ອງນ້ຳຫັ້ນນະພີ່ນ້ອງເອີຍ. ກໍ ໂອ້ ໄປມານະ ມື້ອື່ນໄປແລ້ວ ບໍ່ຢູ່ແລ້ວມື້ອື່ນ. ເພາະວ່າຕອນນີ້ກໍຍັງບໍ່ທັນມີງົບດອກພີ່ນ້ອງເອີຍ ທາງນ້ອງປັດໄຊກໍເຮັດຫ້ອງນ້ຳເນາະ. ຄັນໄດ້ວ່າມີງົບກໍເຮັດໃຫ້ລາວພີ່ນ້ອງເນາະ. ເອົາ ໂອເຄພີ່ນ້ອງເອີຍ ສຳລັບຄລິບນີ້ກໍຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳຫຼາຍໆພີ່ນ້ອງເອີຍ. ຂອບຄຸນຂອບຄຸນພໍ່ແມ່ FC ທຸກຄົນທີ່ເຂົ້າມາຮັບຊົມເນາະ. ຂໍໃຫ້ທຸກຄົນຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ ຢູ່ເຢັນເປັນສຸກພີ່ນ້ອງເອີຍ ສຸກກາຍສະບາຍໃຈ ຮັກແພງຄືເກົ່າພີ່ນ້ອງເນາະ. ສຸດທ້າຍນີ້ຂໍກ່າວຄຳວ່າສະບາຍດີ ສະບາຍດີ.